ະບາຍດີເນາະ. ຂ້າພະເຈົ້າຊື່ນາງສົມ ຈັນທະມຸນຄຸນ. ຂ້າພະເຈົ້ານີ້ຮູ້ຈັກເສື້ອຕິນນີ້ກະຍ້ອນແມ່ປ້າເນາະ ແມ່ປ້າພວງເພັດເນາະ. ເປັນພະຍາດພູມແພ້ມາໄດ້ 15 ກວ່າປີ 15 16 ກວ່າປີລະ. 15 ກວ່າປີ ເຈົ້າ ແມ່ນບໍ່? ລອງແນະນຳວ່າຊ່ວງເວລາທີ່ມີບັນຫາສຸຂະພາບ ມີອາການຈັ່ງໃດ ທຸກທໍລະມານຈັ່ງໃດແດ່? ມັນຈະມີວ່າລະເນາະ ສູນລວມຂອງພະຍາດເນາະ ນັບແຕ່ຕັບແຕ່ປອດ ເພາະວ່າມັນເຂົ້າໄປເຖິງຕັບເຖິງປອດ ແລ້ວກະ ມີຫຍັງເກາະ ປະດົງຄໍ ປະດົງຄໍນີ້ແມ່ນບໍ່? ປະດົງຄໍ ຄົບມາເລີຍວ່າຊັ້ນຊະ ພະຍາດຍິ່ງພ້ອມ ສຸຂະພາບອ່ອນເພຍ ແລ້ວມັນຈະເຂົ້າໄປໝົດທຸກຮ່າງກາຍ ເຂົ້າໄປໝົດເລີຍເນາະ. ແລ້ວກະມາດີ ແຕ່ມາເຈີເສື້ອຕິນນີ້ເນາະ ໄປໂຮງໝໍທຸກໂຮງໝໍ ໄປຮອດຫວຽດນາມ ເພິ່ນກະບອກວ່າປົວບໍ່ໄດ້ລະ. ອໍ ສະຫຼຸບວ່າເຄີຍໄປປິ່ນປົວ ແລ້ວກໍຫາຫຼາຍວິທີການ ມີດັອກເຕີປະຈຳຢູ່ໂຮງໝໍ. ໂອ້ ນີ້ເພິ່ນມີພາບ ເພິ່ນມີພາບ ເພິ່ນມີພາບ. ມີດັອກເຕີປະຈຳຢູ່ໂຮງໝໍ ເພິ່ນກະວ່າປົວບໍ່ໄດ້ລະ ໃສ່ຢາກະພໍແຕ່ທຸລົນທຸເລົາໄປທຸກວັນໆ. ເຈົ້າ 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 ກໍເລີຍວ່າມາຕັດສິນໃຈມາໃຊ້ຜະລິດຕະພັນໂຕນີ້ ກໍຖືວ່າຕອບໂຈດ ປ່ຽນຈາກນັບມື້ທີ່ຈະຕາຍລະວ່າຊັ້ນຊະ ແລ້ວກໍກັບຄືນມາໃຊ້ຊີວິດອີກຄັ້ງໜຶ່ງ ຖືວ່າດີຜິດປົກກະຕິ ເຈົ້າ. ຊ່ວງເວລາທີ່ເຮົາ ພາບບໍ່ເຫັນ ຊ່ວງເວລາທີ່ເຮົາເປັນຄືພາບເມື່ອກີ້ ມີອາການເຈັບທຸກທໍລະມານບໍ່? ເຈົ້າ ທໍລະມານແຫຼະ. ທໍລະມານອີ່ຫຼີແມ່ນບໍ່? ໂດຍ ທໍລະມານທີ່ສຸດ. ດັ່ງນັ້ນ ຊ່ວງທ້າຍນີ້ ໃຫ້ຝາກຄວາມໝັ້ນໃຈໃຫ້ພີ່ນ້ອງທຸກຄົນວ່າ ຂະໜາດເອື້ອຍເອງມີບັນຫາສຸຂະພາບ ບໍ່ວ່າຕັບ ບໍ່ວ່າໄຂ່ຫຼັງ ບໍ່ວ່າເລື່ອງພະຍາດຍິງ ໄປປົວຢູ່ໃສ ຫຼື ປິ່ນປົວຢູ່ໃສ ບໍ່ສາມາດທີ່ມີສຸຂະພາບແຂງແຮງ ແລ້ວມາເຈີເສື້ອຕິນແລ້ວດີຂຶ້ນ ຝາກຄວາມໝັ້ນໃຈໃຫ້ພວກເຮົາແດ່. ເຈົ້າເນາະ ເບິ່ງຂ້າພະເຈົ້ານີ້ແຫຼະເນາະ ເປັນຕົວຢ່າງ ກຽມແຕ່ມື້ຊິຕາຍລະວ່າຊັ້ນຊະ ຜົວກະຕາຍປະລະ ຍັງລ້ຽງລູກອີກສອງຄົນ ເຮັດຈັ່ງໃດລູກຊິຮຽນຈົບ ຕ້ອງສູ້ໃຈຂຶ້ນຫັ້ນນະ ແລ້ວກະສູ້ວ່າ ໂອ້ ເຮັດຈັ່ງໃດເນາະ ຊິສູ້ໄດ້ ໃຫ້ລູກຮຽນຈົບ ກໍເລີຍວ່າຕັດສິນໃຈວ່າແນວໃດກໍຢ່າ ຕ້ອງໃຊ້ຜະລິດຕະພັນໂຕນີ້ລອງເບິ່ງ ມາປິດ 3V. ໂອ້ 3 VIP ເພື່ອເອົາໄປກິນໂຕເອງໂດຍສະເພາະ ກິນຈົນໝົດ ກິນໂຕເອງໂດຍສະເພາະເລີຍ ນັ່ງກິນນອນກິນ ເດືອນ 12 2017 ຫັນທຸກມື້ນີ້ ໃຊ້ 3V ຫັ້ນກິນມາເລີຍ ດຽວນີ້ຍັງໃຊ້ແຕ່ວິດໂຄເລນ ວິດໂຄເລນຢ່າງດຽວແມ່ນບໍ່? ວິດໂຄເລນຢ່າງດຽວ. ສະຫຼຸບວ່າ ມື້ລະຊອງ ດຽວນີ້ໃຊ້ມື້ລະຊອງ. ໂອ້ໂຫ ທຸກມື້ນີ້ງາມຂຶ້ນ ງາມຂຶ້ນ ຂໍໃຫ້ວິດໂຄເລນມື້ລະຊອງ ມື້ລະຊອງກໍງາມຂຶ້ນແລ້ວແມ່ນບໍ່? ໂດຍ. ໂອ້ໂຫ ດັ່ງນັ້ນຂໍຂອບໃຈແບ່ງປັນດີໆ ຈາກເອື້ອຍສົມ ຈັນທະມຸງຄຸນ ຂໍສຽງຕົບມືໃຫ້ເອື້ອຍເພິ່ນແດ່. ດຽວເຊີນປະຕູນີ້ເລີຍ ເຊີນປະຕູ.